ແຂວງໄຊສົມບູນໄດ້ຈັດກອງປະຊຸມເຜີຍແຜ່ບັນດານິຕິກຳກ່ຽວກັບການເພີ່ມທະວີຄວາມເຂັ້ມງວດໃນການຄຸ້ມຄອງ ແລະ ກວດກາການຂຸດຄົ້ນໄມ້, ເຄື່ອນຍ້າຍໄມ້ ແລະ ທຸລະກິດໄມ້ ໃນວັນທີ 9 ມິຖຸນາ 2016 ໂດຍການໃຫ້ກຽດເປັນປະທານຂອງທ່ານ ພອຍຄຳ ຮຸ່ງບຸນຍວງ ຮອງເລຂາພັກແຂວງ, ຮອງເຈົ້າແຂວງໄຊສົມບູນ, ມີບັນດາຄະນະປະຈຳພັກແຂວງ, ກຳມະການພັກແຂວງ, ຫົວໜ້າ, ຮອງຫົວໜ້າພະແນກການ, ຫົວໜ້າ, ຮອງຫົວໜ້າ ປກຊ, ປກສ ແຂວງ, ບັນດາຫົວໜ້າ, ຮອງຫົວໜ້າອົງການຈັດຕັ້ງມະຫາຊົນ, ບັນດາທ່ານຮອງເຈົ້າເມືອງຫ້າເມືອງ ພ້ອມດ້ວຍພະນັກງານຫຼັກແຫຼ່ງທົ່ວແຂວງໄຊສົມບູນເຂົ້າຮ່ວມ ເພື່ອເປັນການເພີ່ມທະວີໃນການຈັດຕັ້ງປະຕິບັດວຽກງານຄຸ້ມຄອງປ່າໄມ້, ການດຳເນີນທຸລະກິດໄມ້, ການຂຸດຄົ້ນໄມ້, ປຸງແຕ່ງໄມ້ ແລະ ຊື້ຂາຍໄມ້ໃນທົ່ວແຂວງໄຊສົມບູນ ໃຫ້ມີຄວາມເຂັ້ມງວດຕາມກົດໝາຍ ແລະ ລະບຽບຕ່າງໆ ທີ່ລັດຖະບານໄດ້ວາງອອກໃຫ້ມີຄວາມສັກສິດ, ທັງເປັນການສະກັດກັ້ນ, ຕ້ານ ແລະ ແກ້ໄຂປາກົດການຫຍໍ້ທໍ້ດ້ານຕ່າງໆ ໃນຂົງເຂດວຽກງານປ່າໄມ້ໃຫ້ຫຼຸດລົງ ແລະ ໝົດໄປເທື່ອລະກ້າວ. ກອງປະຊຸມໄດ້ຮັບຟັງ ແລະ ເຊື່ອມຊຶມຄຳສັ່ງຂອງທ່ານນາຍົກລັດຖະມົນຕີ ສະບັບເລກທີ 15 ວ່າດ້ວຍການເພີ່ມທະວີຄວາມເຂັ້ມງວດໃນການຄຸ້ມຄອງ, ກວດກາຂຸດຄົ້ນໄມ້, ເຄື່ອນຍ້າຍໄມ້ ແລະ ທຸລະກິດໄມ້. ນອກຈາກນີ້ຍັງໄດ້ຜ່ານແຈ້ງການຂອງຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ເລື່ອງການຜັນຂະຫຍາຍຄຳສັ່ງແນະນຳເລກທີ 15/ນຍ ແລະ ຂໍ້ຕົກລົງຂອງທ່ານນາຍົກລັດຖະມົນຕີ ສະບັບເລກທີ 40 ວ່າດ້ວຍການແຕ່ງຕັ້ງຄະນະສະເພາະກິດເພື່ອລົງກວດກາ ແລະ ແນະນຳການຈັດຕັ້ງປະຕິບັດຄຳສັ່ງເລກທີ 15 ຂອງທ່ານນາຍົກລັດຖະມົນຕີໃນຂອບເຂດທົ່ວປະເທດ. ບົດແນະນຳຂອງອົງການກວດກາລັດຖະບານ ວ່າດ້ວຍການຕິດຕາມກວດກາ ແລະ ເພີ່ມທະວີຄວາມເຂັ້ມງວດໃນການຄຸ້ມຄອງການຂຸດຄົ້ນໄມ້, ແຈ້ງການຂອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ແລະ ຂໍ້ຕົກລົງຂອງເຈົ້າແຂວງໄຊສົມບູນ ວ່າດ້ວຍການຍຸຕິການອະນຸຍາດການຂຸດຄົ້ນໄມ້ຂອງແຂວງໄຊສົມບູນ. ໃນກອງປະຊຸມ, ບັນດາທ່ານຜູ້ແທນໄດ້ຜັດປ່ຽນກັນຂຶ້ນປະກອບຄຳຄິດຄຳເຫັນແບບກົງໄປກົງມາ ແລະ ມີຄວາມຮັບຜິດຊອບສູງຕໍ່ບັນດາເອກະສານຕ່າງໆ, ພ້ອມທັງຍົກໃຫ້ເຫັນດ້ານດີ, ດ້ານອ່ອນ ແລະ ຂໍ້ຄົງຄ້າງ ໃນການຈັດຕັ້ງປະຕິບັດວຽກງານຄຸ້ມຄອງປ່າໄມ້ຂອງແຂວງໄຊສົມບູນໃນໄລຍະທີ່ຜ່ານມາ. ວຽງໃຈ ລາຍງານຂ່າວຈາກແຂວງໄຊສົມບູນ.